ບັດເທື່ອມັນຢາກໃຫ້ ຄັນເຮົາ ມັນມີແມງໂຕນ້ອຍ ໆ ຈັກແມ່ນຫຍັງອັນນີ້ ບາດເພິ່ນຊິມາກໍໄດ້ ມາບາດດຽວເນາະ ໂອເຄຢູ່ເນາະ. ໂດຍ ເຈົ້າກໍໄດ້ ບໍ່ມີຫຍັງລະພີ່ນ້ອງ ມີຄວາມສຸກດີ ທຳມະດາເນາະ. ໂດຍ ແບບເມື່ອຍກໍບໍ່ໄດ້ເມື່ອຍ ທຳມະດາ ແບບໄປໃສກໍຍັງໄດ້ ແບບແຕ່ດົນໄປໃສກໍເມື່ອຍ. ນີ້ໄປຫາເຫັດກໍໄດ້ ຂຶ້ນກົກໄມ້ກໍໄດ້ ເຫັນຮື້ສິ້ນເທື່ອເລີຍ ຊ່ອງເຫີມມື້ນະ. ອ້າຍເຫັນ ເງິນທອງຍັງມີໃຊ້ຢູ່ບໍ່? ເງິນຕິດໂຕມີເທົ່າໃດຕອນນີ້? ກໍໄດ້ຢູ່ປະມານ 5-6 ແສນ ມັນນີ້ເງິນແຕ່ອ້າຍໃຫ້ແຕ່ດົນ. ອ້າຍເຄີຍເອົາເງິນໃຫ້ເຈົ້າບໍ່? ນີ້ໆ ໆ ອ້າຍຍາວບໍ່? ໂອ້ ເດີ ແລ້ວກໍ ເຈົ້າຍັງເທົ່າໃດລະ? ເວົ້າກັນຕົງໆໂລດ ຍັງ 5 ແສນ. ບໍ່ ຄັນວ່າບໍ່ມີລະ ອ້າຍຊິແບ່ງເງິນສ່ວນທີ່ເພິ່ນໄວ້ຊື້ໄມ້ຊື້ຕອກນີ້ແຫຼະ ໄວ້ ບໍ່ເປັນ ໄວ້ໃຫ້ໃຊ້ສອຍຫັ້ນນະ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງດອກ ຊື້ໄມ້ກໍໄດ້ ຢ້ານວ່າມີແນວຈຳເປັນໃຊ້ ກໍອ້າຍກໍບໍ່ໄດ້ວ່າໃຫ້ເບິດດອກ ໃຫ້ ໂດຍ ຜູ້ລະແສນຜູ້ລະໃດຫັ້ນນະ. ຄືລາວນີ້ລູກນ້ອຍເນາະ ແມ່ນ ລາວນີ້ກໍລູກນ້ອຍນະ. ແມ່ນ ກໍບຳລຸງແດ່ເດີລູກເຈົ້າເດີ ກະບາບ. ເຫັນ ບໍ່ຈຳເປັນກໍບໍ່ໃຫ້ກິນກໍຢ່າ ນົມຕຳມະລິນະ. ຫວານນີ້ດີ ຫາຊື້. ທີ່ເຊໂນ ບໍ່ຈ່ອຍບາດ ຟັງດູວ່າຈະສຽງດີແທ້. ໂອ້ ເບິດນຳຂ້ອຍເລື່ອງສຽງນະ ຊິດຊ້າຍໂລດ ຄົນແຖວນີ້ ຄົນຕຸ້ຍເດ້. ໂອ້ ນັ່ງຕາເດັດເຂົ້າເມົາ ນົກເຈົ້ານົກຍາງບັດນີ້. ເລກຍັງອອກມາແລງ ເລກວ່າຕິ ເອົາເລກຫວຽດ ແມ່ບໍ່ເທົ່າ ບໍ່ເຫັນເຈົ້າເລີຍ ຖ້າໄປອີກອະ ບໍ່ເຫັນ. ສະບາຍດີລະ. ສະບາຍດີ. ໂອເຄ ພີ່ນ້ອງ ກ່ອນບ່າວລີຊິກັບບ້ານເນາະ ບັດນີ້ ທີນີ້ ບັດທີນີ້ ຫາກະແກ່ຕີນເສົາມາໃຫ້ບ່າວຕູນ ໂດຍ ມາໃຫ້ນ້ອງພອນນີ້ແຫຼະ ແຕ່ວ່າທາງບ່າວຕູນເປັນຄົນຮັບ. ພີ່ນ້ອງ ຍັງເຫຼືອຫ້າຕົ້ນ ບັດທີນີ້ກໍໄດ້ ກໍມາພູດຄຸຍເນາະ ມາຖາມສາລະທຸກສຸກດິບບໍ່ ອີຫຍັງເພິ່ນເວົ້ານະ ນ້ອງເພິ່ນກ່ອນ. ບໍ່ໄດ້ມີຊົມກັນບໍ່ມື້ນີ້? ບໍ່ມີຊົມແຫຼະມື້ນີ້ ບໍ່ມີຫຍັງມາໃຫ້ເດ້ເຮີ້ຍ ມື້ນີ້ເວົ້າຕົງໆ ມາ ບໍ່ຄືຄືນແລ້ວມື້ນີ້ເນາະ ມາຄຸຍກັນ. ກໍຊິໃຫ້ຕະຫຼອດແທ້ເຮີ້ຍ ກໍເວັ້ນໆດີກວ່າ ເຫັນວ່າກະຊິ ຫາຄູ່ບໍ່? ໄດ້ເມຍບໍ່ຫຳ? ຄົນບາງຄົນ ສ່ວນຫຼາຍມີແຕ່ເຂົາເຈົ້າຈະຕີກັນ. ຮະ? ວ່າສ່ວນຫຼາຍມີແຕ່ເຂົາເຈົ້າຈະຕີກັນ. ເພິ່ນຊິຕີກັນ ຕີກັນ ສ່ວນຫຼາຍຫັ້ນນະ. ໂດຍ ບ້ານເພິ່ນ ບ້ານອື່ນມາຫຼິ້ນຊິບໍ່? ໂດຍ ສ່ວນຫຼາຍກໍບໍ່ຖືກກັນ. ເພິ່ນເວົ້າໃສ່ໃຜ ເວົ້າໃສ່ຊຸມອ້າຍບໍ່ກິນ ຫຼືວ່າຈັ່ງໃດ? ມີຄົນຢູ່ຫັ້ນ ແຕ່ວ່າມາຫຼິ້ນນັ້ນ ເຈົ້າຄິດວ່າເຮົາມາຫຼິ້ນນຳຜູ້ສາວ ໂຢ ຫາເລື່ອງເຮົາຈັກ. ບໍ່ແມ່ນເດີ. ເພິ່ນເວົ້າໃສ່ຊຸມອ້າຍບໍ່ ຫຼືວ່າຈັ່ງໃດ? ເຈົ້າເຂົ້າໃຈພາສາບໍ່? ເຂົ້າໃຈ ບໍ່ເຂົ້າໃຈປານໃດ ເພາະວ່າ ຄືຮ້ອງໆໆໃສ່ເນາະ ເນາະ ຢ້ານກັນເດ້. ບໍ່ແມ່ນໄດ້ອາວເອີຍ ບ້ານເມືອງເຖື່ອນເດ້ ກໍຢ້ານກັນເດ້ນີ້. ບໍ່ ໂຢ ມີຄົນມາຫາເລື່ອງແລ້ວເບິ່ງຊົງ. ຄັກຢູ່ ຜູ້ບ່າວ ໃສ່ແຕ່ເຈົ້າແຫຼະ ບໍ່ໃສ່ບໍ່ດີເນາະຂ້ອຍ. ບ່າວຊຸມເຈົ້າບໍ່? ບໍ່ແມ່ນ ຄຳຜູ້ບ່າວ ບໍ່ແມ່ນຜູ້ບ່າວເຈົ້າ ບໍ່ແມ່ນ ຕາຍກໍໄດ້ ບໍ່ແມ່ນ ເອົາຕາຍ ໂດຍ ບໍ່ແມ່ນ ແບບສ່ວນຫຼາຍກໍຈະເປັນນັກເລງກັນກັບຄົນໃນບ້ານ. ເພິ່ນຮ້ອງໃສ່ກັນບໍ່? ໂດຍ ມັນຮ້ອງໃສ່ເຮົາໄດ້ກິນເນາະ ຂ້ອຍວ່າເນາະ. ຮ້ອງເຮົານີ້ແຫຼະ ຮ້ອງເຮົານີ້ ຫັນໜ້າມາພີ້ກິນ ແຊວເຮົານີ້ແຫຼະ. ຕີບໍ່ວະ ຂ້ອຍຈັບແຕ່ຄວາມເລັກຊີ້ແຫຼະ. ແມ່ນບໍ່? ເວົ້າປານນັ້ນບໍ່? ເຈົ້າຢ່າໃຫ້ບໍ່ດີຂຶ້ນ ຕາຕີໄດ້ເຫັນບໍ່ນີ້? ມີຄົນຢູ່ຫັ້ນບໍ່ລະ? ມີບໍ່? ເອີ ມີຢູ່. ຖາມບັກຫຳດູ ເພິ່ນຮ້ອງໃສ່ໃຜຫາມກີ້ນີ້? ດອກຄຳນະປາຍໜ້າ ມຸມຕຳເກີຍບໍ່? ຮະ? ເຮົາກໍຍັງບໍ່ມັກຈ້ຳແນວນີ້ ເລື່ອງຕີເລື່ອງຕ່ອຍນີ້ ໂອ້ຍ ແລ່ນກ່ອນເອົາໄດ໋. ບໍ່ນະ ເພິ່ນເວົ້າໃສ່ໃຜກີ້ນີ້? ຕອນຈຸມຈີ່ລົດຈັກອັນວະ ຂັບລົດໄປກີ້ນີ້ນະ ຈຸມກະຈີ່ລົດຈັກ ອາເທີປະແນມບໍ່ເຈີຍ. ເພິ່ນເວົ້າຫຍັງ? ແຕ່ເບະ ບໍ່ ປາກໝອມກີ້ເນາະ. ເວົ້າເອີ້ນມາໃສ່ເຮົາຕິ. ແມ່ນ. ໂຢ ຢ້ານເດ້ເນາະ. ໂອ້ຍ ແລ່ນໄດ້ຂ້ອຍ. ແລ່ນກັນນະ. ບໍ່ແລ່ນກໍບໍ່ທັນບໍ່ຍາວດອກຂ້ອຍ. ຂາຍາວເຈົ້າ. ໂຢ ທັນໄປແລ້ວ. ເອີ ບໍ່ທັນແລ້ວດອກ. ເອີ ເພິ່ນອາດຈະເວົ້າວ່າສຳພາດບໍ່ ຫຍັງຊິຈະບໍ່ຈັກບໍ່. ຂ້ອຍໄດ້ຍິນລາວເວົ້າວ່າຫາເມຍໃຫ້ແດ່ ບໍ່. ປະມານນີ້ ບໍ່ ໄປຕາມພາສາເມົານີ້ກໍບໍ່ຈັກ. ບໍ່ ໄດ້ຍິນວ່າຫາເມຍໃຫ້ແດ່. ເອົາຢ່າເພິ່ນດອກ. ໂຢ ເອົາໃຈພະໄວ້ພີ່ນ້ອງ ໃຈພະໄວ້ເນາະ. ມີເລື່ອງກັນໄປກໍບໍ່ມີຫຍັງດີດອກເນາະ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງດອກ. ແບບນ້ອງຊາຍຄົນໜຶ່ງ ວ່າຈະໂອ້ ຈະ ໂອ້ ດຽວກັບມາແລ້ວ ກັບມາອີກແລ້ວນະ ມາອີກແລ້ວ. ບໍ່ ສະພັກເດີ ເພິ່ນຊິແຊວຫຍັງ. ໂອເຄ ໂອເຄ ມາອີກແລ້ວ ມາອີກແລ້ວ. ເອົາ ບໍ່ເຂົ້າເວົ້າເດີ. ລາວບໍ່ເວົ້າ ມັນມາຜູ້ດຽວ. ມັນເພິ່ນນ້ອຍ. ຄົນຢູ່ໃກ້ໆນີ້. ບໍ່ແມ່ນ ລາວໄປສົ່ງໝູ່ລາວມື້ກີ້. ເມົາ ສອງຄົນເນາະ ພໍໝູ່ໄດ້ກິນນີ້. ເມົານີ້ນະ ເບິ່ງຊົງ. ພໍລະ ພໍເລື່ອງຂອງເຮົາພີ້. ໂອ້ຍ ໃຈຂຶ້ນໄດ້ຂ້ອຍ. ຄືໄດ້ກູນີ້ເວີຍ. ບັດໃຈຂຶ້ນແລ້ວແລ່ນນະ ບໍ່ແມ່ນຫຍັງດອກ. ເອີ ເອີ ຊິຕຽມທ່າບໍ່? ຕຽມທ່າແລ່ນ. ຂ້ອຍຕັ້ງຫຼັກກ່ອນເດ້ຂ້ອຍນະ. ເອີ ຄືໄດ້ກວ່າ ມີນ້ອຍຂ້ອຍກໍບໍ່ຢູ່ແລ້ວ. ບໍ່ໄລ່ເອົາໄປແລ້ວ ໄປເລີຍ ໂຢ ຂ້ອຍຕັ້ງຫຼັກກ່ອນຂ້ອຍນະ. ເຈົ້າວ່າໃຜ? ເລງເກົ່າໄວ້ຊິບອກ. ໂອ້ ເພິ່ນເຄີຍເດ້. ຈົນພົ້ນໃຈບໍ່? ເອີ ຕະກີ້ ຂ້ອຍຫົວຈົນແຕກ ຖືກສະໜັບເຂົາ. ຫົວເຮົາໄດ້ແຕກນະ. ຫົວຂ້ອຍນີ້ແຫຼະ. ໄອ້ນ້ອງມັນຫົວເລາະເຍາະເຍີ້ຍຄັກຊ້ຳເບິ່ງແດ່ ສຽງຫົວເພິ່ນນະ ເພິ່ນວ່າ. ບໍ່ແມ່ນນັ້ນເຂົາເດ້. ຂ້ອຍຫົວແຕກ. ຫົວເພິ່ນໄດ້ແຕກ. ບໍ່ ເຮົາກໍບໍ່ຢາກໃຫ້ມັນນັ້ນເນາະ ມີຫຍັງຄືມາຮ້ອງນະ. ພໍແລ້ວ ໄດ້ແລ້ວ ສ່ຳນີ້ພໍແລ້ວ. ບໍ່ນະ ເຮົາບໍ່ແລ້ວຢູ່ນະ ດຽວນີ້ຢູ່ໃສດຽວນີ້ ວ່າ ໜ້າກົວເດ້ ບໍ່ດີເນາະ. ແບບນ້ອງບໍ່ເຄີຍມີຜູ້ບ່າວແຖວບ້ານແຖວນັ້ນ. ຄັນມີກໍບອກເພິ່ນນີ້ໄດ໋ເຮີ້ຍເນາະ ໃຫ້ມາວຽກມາງານໄດ໋ ບໍ່ແມ່ນມາເວົ້າ ເຕືອນກັນແດ່ເນາະ. ຊິກຊີ້ຊັ້ນຊີ້ເດ້ເນາະ. ໂຢ ໂຢ ແບບນ້ອງກໍຄືກັນ ແລະນ້ອງກໍຄືກັນ ບໍ່ມີແບບແຖວບ້ານ ແຖວບ້ານແຖວເມືອງບໍ່ເຄີຍ. ມີແຕ່ນັກເລງຕິນ້ອງຕິ? ໂດຍ. ມັນກໍບໍ່ໄດ້ຕ່າງຈາກແຕ່ເຮົາສະໄໝກ່ອນຫຼອກ. ແມ່ນ. ກຸ່ມຊຸມເຮົາຕະກີ້ເດ້. ມັນໃຫຍ່ບໍ່ຖືກກັນ. ແມ່ນ ບໍ່ໄດ້ຖືກກັນນະ. ໂດຍ. ກຸ່ມບ້ານອ້າຍມັນກໍ ອ້າຍມັນມີບ້ານນ້ອຍກັບບ້ານໃຫຍ່ຄືກັນຊີ້ແຫຼະ. ໂດຍ. ເຂົາເຈົ້າກໍຊິນັດໝ່ອງໃດໝ່ອງໜຶ່ງແຫຼະ ຕີກັນ ໃສ່ກັນເລີຍ ກັນ ຕຸບຕັບ ຕຸບຕັບ ຕຸບຕັບ. ເຮັດງານດອງ ຕີກັນ ຕີກັນຕະຫຼອດ. ໂດຍ. ເມົາ ໂດຍສະເພາະເມົາແຮງໃຈໃຫຍ່. ຫຍັບໄປເລີຍ ກ້ອງເຮົາກໍໄດ້ ເດັກມານັ່ງຄຸຍນຳກັນດີກວ່າພີ້ ເນາະ. ປະທານ ພີ້ ພີ້ ພີ້. ໂດຍ. ເວົ້າເລື່ອງຕີນ ແຕ່ວ່າບໍ່ປານໃດຕິ. ຢ້ານ ຢ້ານເດ້ຂ້ອຍ ບໍ່ແມ່ນຫຍັງເດ້. ຂ້ອຍກໍບໍ່ປານໃດດອກ ແຕ່ວ່າ ບໍ່ແມ່ນເວົ້າດອກ ຢ້ານ ບໍ່ແມ່ນເວົ້າດອກ. ຊ່ວງແຕ່ເປັນໄວລຸ້ນກໍບໍ່ໄດ້ປານໃດນະ. ປານໃດເນາະ. ເຮົາບໍ່ມັກຄວາມບໍ່ຍຸຕິທຳນະ ເຮົາຢູ່ຊື່ກໍມາຫາເລື່ອງນະ. ໂດຍ. ປານໃດໄດ້ຂ້ອຍກໍ ໂດ ເຈົ້າພໍ່ນັກເລງເດ້ ຊິບອກໃຫ້. ຈະບອກໃຫ້ ຍິງເດ້ບັດນີ້. ທີ່ວ່າແລ້ວກໍຢູ່ໃນເປັນກຸ່ມຖິ່ນມະຂາມປ້ອມ. ແມ່ນ. ແມ່ນບໍ່? ກ່ອນ ຂາມປ້ອມບໍ່? ແມ່ນ. ເອີ. ກ່ອນພີ່ຈະຢຸດ ພີ່ກໍສຸດມາກ່ອນນະ ໄອ້ໜູ ບໍ່? ຢ່າມາຫ້າວ ຢ່າມາຫ້າວກັບພີ່ ບໍ່? ເປັນອະດີດແລ້ວ. ເອີ ເວົ້າກະຢ່າມັນ. ອ້າວ ຊຸມື້ນີ້ເປັນຄົນດີເບິດແລ້ວເນາະ ບໍ່ມີຫຍັງແລ້ວ ພີ່ນ້ອງເອີຍ. ເປັນອະດີດທຸກຄົນ ມີແຕ່ອະດີດຊື່ໆ. ໂຢ ເວົ້າເຖິງອະດີດມັນກໍບໍ່ອຶດແລ້ວແນວເນາະ ສາລະພັດສາລະເພ ແລ້ວມີແຕ່ແນວບໍ່ດີເນາະ. ຫົວ ນ້ອງພອນວ່າ ນ້ອງພອນວ່າແຮງບໍ່ເປັນຕາ ຫາກັນ ນ້ອງຫາກັນຊິສະບາຍໃຈແດ່ເພິ່ນວ່າ ຊ່ວງມາແລກໆແຮງຢ້ານຢູ່. ເອີ ມາບັດນີ້ເວົ້າໃຫ້ບໍ່ສະບາຍໃຈອີກແລ້ວ. ຄິດໜັກອີກແລ້ວຕິ. ເອີ. ເວົ້າເດ້ ຕ້ອງເທົ່ານີ້ນັ້ນ ຜູ້ດີດເພິ່ນເດ້. ໂອ້ ແມ່ນ ຍາວໆຄືກັນຕິ. ໃສ່ຢູ່ອັນວ່າ ອັນກຳແພງວັດນະ. ເອີໆໆ ເປັນສອງລອງໄຟດອກ. ເອີ ໂອ້ຍ 250,000 ໜຶ່ງ. ເອີ ກີ້ນະ ຕະກີ້ນະ ເສຍເງິນນະ. ເອີ ຕີກໍແຕກ. ຢູ່ຝັ່ງໄທຄືວ່າ 1,000 ບໍ່? ຄ່າປັບ 500 ບໍ່? ຕົບຕີກັນນີ້ນະ ປະມານ ນັ້ນແຫຼະ. ແມ່ນໆ ແຕ່ກີ້ເດ້ ຄ່າປັບ ຕອນຂ້ອຍຮຽນນັ້ນ ເງິນ 250,000 250,000 ມັນຫາຍາກເດ້ຕອນນັ້ນ. ເອີ. ເຈົ້າບໍ່ຕ້ອງເບິ່ງໂຄມເດີລະ ພີ່ເບິ່ງກ້ອງໃຫ້ພີ່ເດີ. ຕາເຈົ້າຊິເຂົ້າພີ້. ແມ່ຈົນຕົກໃຈ. ວົງການນັກເລງບໍ່ມີຫຍັງດີດອກເນາະ ຄືຮູ້ຫັ້ນແຫຼະພີ່ນ້ອງ ມີແຕ່ເສຍກັບເສຍ ມີແຕ່ພໍ່ແມ່ເຮັດໃຫ້ພໍ່ແມ່ທຸກໃຈຊື່ ຜ່ານມາແລ້ວ. ແມ່ນ. ເອົາອັນນີ້ກ່ອນຕິ ໄປ. ນີ້ກໍໂຍ ເປັນເດືອນບັດເທື່ອມັນຢາກໃຫ້. ຄັນເຮົາ ມັນມີແມງໂຕນ້ອຍໆ. ຈັກແມ່ນຫຍັງອັນນີ້ ບາດເພິ່ນຊິມາກໍໄດ້. ເພິ່ນມາບາດດຽວເນາະ. ອັນ ອີ່ຫຼ້າໂອເຄລະບໍ່ ດຽວນີ້ສຸຂະພາບເຈົ້າໂອເຄເບິດລະບໍ່? ໂດຍ. ໃກ້ຊິເບິດແລ້ວຢານະ? ຍັງ. ຍັງ. ເປັນເດັກນ້ອຍແຂງແຮງດີຢູ່ບໍ່? ເດັກນ້ອຍແຂງແຮງດີຢູ່ບໍ່? ລາວຖາມເຖິງເດັກນ້ອຍໃນທ້ອງ. ຕາມເພິ່ນຍັງຕາມບໍ່ທັນນະ. ໂອເຄຢູ່ລະວ່າ ຜູ້ຊາຍຫຼືຜູ້ຍິງ ຍັງບໍ່ທັນຮູ້ເພດເນາະ ຫາກະ 2 ເດືອນ. ອ້າຍຖາມແດ່ ເຈົ້າຈື່ບໍ່ລະ ຕອນເຈົ້າຕັ້ງທ້ອງ ອາການເຈົ້າເປັນແບບໃດ? ເຈົ້າຈື່ບໍ່? ເປັນແບບເອື້ອຍເຈົ້າບໍ່? ເມື່ອຍ. ເມື່ອຍ. ຫັ້ນ ເມື່ອຍບໍ່? ເມື່ອຍບໍ່? ບໍ່ໄດ້ເມື່ອຍ. ບໍ່ເມື່ອຍຈະໄດ້ ຖາມຕອນນັ້ນກໍມີແຕ່ວ່າເມື່ອຍ. ວ່າແບບຕອນແຕ່ດົນເມື່ອຍ ແຕ່ດົນເຂົ້າກໍແບບບໍ່ໄດ້ກິນ. ຢາກຮາກບໍ່ນາງ? ບໍ່ ຜູ້ນີ້ ຢາກຮາກບໍ່ຕອນຕັ້ງທ້ອງ? ຢາກກິນສົ້ມບໍ່? ຢາກ. ຢາກຮາກບໍ່? ບໍ່ໄດ້ຮາກ. ແຕ່ວ່າຢາກກິນສົ້ມ ວຽນຫົວ. ໂດຍ. ເມື່ອຍເນາະ ມີແຕ່ຢາກນອນແມ່ນບໍ່? ໂດຍ. ອາການແຕ່ລະຄົນກໍບໍ່ຄືກັນ ສ່ວນແຫຼະ. ແມ່ນໆ ບໍ່ຄືກັນ. ອາການອັນຄຸມທ້ອງ ຫຼືວ່າຕັ້ງທ້ອງ. ລາວຢືນຢັນແລ້ວບໍ່ໄດ້ທ້ອງ ແມ່ນບໍ່? ຍັງຊິຂຸດໃໝ່ຢູ່ເຈົ້າກໍໄດ້ເນາະ. ຫຍອກນີ້ແຫຼະ ຫຍອກໄດ້ບໍ່? ໄດ້ ເປັນຫຍັງ? ນ້ອງກໍທ້ອງອີ່ຫຼີຕິ? ແນ່ລະຍາວເອີຍ. ຫາຍຍ້ອນຢາບໍ່ທັນປ້ອງນີ້ບໍ່? ເວົ້າອີ່ຫຼີໂລດ. ໂດຍ ແບບແຕ່ເກົ່າກໍຢູ່ແບບນີ້ກໍຍັງເຈັບຢູ່. ຄັກອີ່ຫຼີຢາບໍ່ທັນປ້ອງ. ແຕ່ມັນເຈັບບ່ອນນີ້ຊື່. ຢາວິເສດອີ່ຫຼີ. ແບບກິນໄປ ແບບຕອນມື້ແລກກໍຍັງເຈັບ ກິນມື້ທີສອງທີສາມ. ຕອນນີ້ເດ້ ນະ ຕອນນີ້ ວິນາທີນີ້ ບໍ່ໄດ້ເຈັບເລີຍ. ບໍ່ໄດ້ມີຫຍັງຮູ້ສຶກຫຍັງເລີຍເນາະ. ໂດຍ ແບບກໍບໍ່ໄດ້ຍິນແບບເມື່ອຍແບບນັ້ນ. ມີແຕ່ອາລົມດີນະ. ມີແຕ່ອາລົມດີ. ໂດຍ. ຫົວໃຫ້ເບິ່ງດູຫະ. ແບບຄືຕອນອ້າຍມາເລັກໆ ເມື່ອຍຕອນນະ. ເມື່ອຍ ແບບເມື່ອຍທຳເມື່ອຍຕາ. ເຂົ້າກໍບໍ່ໄດ້ຫິວແບບນັ້ນ. ບໍ່ ແລ້ວກໍ ແບບທ້ອງ ເວົ້າພຸ້ນແຫຼະເນາະ. ໂດຍ ແບບທ້ອງກໍເຈັບ. ແມ່ນໆ ເຂົ້າໃຈຢູ່. ກິນຢາຖືກມັນກໍໂອເຄແລ້ວເນາະ. ດີແລ້ວ ຄັນວ່າມັນຖືກ. ກິນຢາຖືກ. ຄືວ່າແຫຼະ ຈົ່ງໄວ້ເດີ ໃຫ້ເຫຼືອໄວ້ແດ່ຈັກເມັດໜຶ່ງແກະ. ໂດຍ. ເອົາໄປຄ່ອຍໄປຍື່ນເອົາແບບຊີ້ ນີ້ອັນອ້າຍຊື້ເຂົ້າມາໃຫ້ດອກ ຖ້າວ່າມັນຖືກກໍໄດ້ກິນຕໍ່ເນື່ອງຫັ້ນແຫຼະ. ແມ່ນໆ ໆ ເຊົາ ເປັນຫຍັງບໍ່? ຫຍັງ? ບໍ່ຫຍັງແຫຼະ ນັກເລງເກົ່າແລ້ວນີ້. ໂອ້ຍ ໂອ້ ບໍ່ເວັ້ນແມ້ກະທັ່ງຜູ້ຍິງບໍ່ນີ້? ໜ້າຕົວເມຍ. ໂອ້ ຄັກອີ່ຫຼີນີ້. ຖືວ່າສຸດຢູ່ເດ້ເນາະ. ກໍໂອເຄຢູ່ເນາະ. ໂດຍ ເຈົ້າກໍໄດ້ ບໍ່ມີຫຍັງລະພີ່ນ້ອງ ມີຄວາມສຸກດີ ທຳມະດາເນາະ. ໂດຍ. ແບບເມື່ອຍກໍບໍ່ໄດ້ເມື່ອຍ ທຳມະດາ ແບບໄປໃສກໍຍັງໄດ້ ແບບແຕ່ດົນໄປໃສກໍເມື່ອຍ. ນີ້ໄປຫາເຫັດກໍໄດ້ ຂຶ້ນກົກໄມ້ກໍໄດ້ ເຫັນຮື້ສິ້ນເທື່ອເລີຍ ຊ່ອງເຫີມມື້ນະ. ອ້າຍເຫັນ ໂອ້ ຍັງສິ້ນເຄເດ້. ຂຶ້ນເອົາຫຍັງນະມື້ນັ້ນນະ? ຂຶ້ນເອົາຢານາງ. ໂອ້ ໂຢ ຈ້ອນສິ້ນເຈົ້າວະ. ໂຢ ຜູ້ຊາຍສົ່ງມັນກໍອາດລາດ. ນີ້ຄືສົ່ງກະເບນນະພີ່ນ້ອງ. ຈ້ອນຂຶ້ນນະ. ໂຢ ເນາະ. ລຸງເຫີມໃຫ້ຂຶ້ນບໍ່? ບໍ່ ນ້ອງຂຶ້ນເອງ. ໂດຍ ແບບເຫັນຢານາງແລ້ວຢາກໄດ້ ປີນເລີຍ. ໂດຍ. ຢານາງກໍຢູ່ສູງອີ່ຫຼີ ຢານາງກໍໄດ້ ຢານາງກໍກະມັນຄືຢູ່ດິນ ເນາະ. ເອົາບໍ່ໄດ້ ມັນ ເຄືອບໍ່? ລາມເຄືອຂຶ້ນບໍ່? ກໍເປັນພາບແປກໆດີ. ຢູ່ໃສ ພີ້ບໍ່? ໂດຍ. ເຫັນລາວຍ່າງໄປທາງພີ້ຊະເນາະ. ປີນເອົາຢານາງ ຫາລົງມາ ໂອ້ຍ ຂ້ອຍບໍ່ຢາກຊິເວົ້າ ບໍ່ຢາກຊິນຶກພາບ. ແຖວຕ່ຳມັນກໍບໍ່ມີບໍ່ເນາະ? ຫາແບບບໍ່ເຫັນ. ຫາບໍ່ພໍ້. ບໍ່ໄດ້ມີຫຍັງມາໃຫ້ນ້ອງແມ່ນບໍ່? ບໍ່ໄດ້ມີ ກໍຍັງບອກວ່າບໍ່ມີ. ເພາະເພິ່ນຈັ່ງໃຈຂຶ້ນເວົ້າ. ໂຢ ບໍ່ບໍ່ເຈົ້າກະ ໝໍນີ້ກໍຍັງຊິໃຫ້ມີຢູ່ ມື້ໜ້າດຽວຊິເອົາມາໃຫ້ຂອງນະ ມີຢູ່. ມີບໍ່? ກໍດຽວຊິເອົາມາໃຫ້. ມື້ນີ້ຍັງບໍ່ທັນມີ. ຂ້ອຍຊິຊື້ນັ້ນໃໝ່ນ້ອງມັນມື້. ຮະ ໃຫ້ເລື້ອຍເລີຍ ຊິອ້າຍ ຊິເປັນລົມອີກຊັ້ນດອກ. ຂອງຄື ໄປຂອງເຈົ້າຫັ້ນແຫຼະເນາະ ແມ່ນບໍ່? ມື້ນີ້ມາຖ່າຍຄລິບຖາມຂ່າວ ຖາມຂ່າວກັນຊື່ໆເນາະ. ເງິນທອງຍັງມີໃຊ້ຢູ່ບໍ່? ເງິນຕິດໂຕມີເທົ່າໃດຕອນນີ້? ພໍໄດ້ຢູ່ ປະມານ 5-6 ແສນ. ມັນນີ້ເງິນແຕ່ອ້າຍໃຫ້ແຕ່ດົນ. ອ້າຍເຄີຍເອົາເງິນໃຫ້ເຈົ້າບໍ່? ນີ້ໆ ອ້າຍຍາວບໍ່? ໂອ້ ເດີ ແລ້ວກໍ ເຈົ້າຍັງເທົ່າໃດລະ? ເວົ້າກັນຕົງໆໂລດ ຍັງ 5 ແສນ. ບໍ່ ຄັນວ່າບໍ່ມີແລ້ວ ອ້າຍຊິບິແບ່ງເງິນສ່ວນທີ່ເພິ່ນໄວ້ຊື້ໄມ້ຊື້ຕອກນີ້ແຫຼະ ໄວ້ໃຫ້ໃຊ້ສອຍຫັ້ນນະ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ຊື້ໃໝ່ກໍໄດ້. ຢ້ານວ່າມີແນວຈຳເປັນໃຊ້ ກໍອ້າຍກໍບໍ່ໄດ້ວ່າໃຫ້ເບິດດອກ ໃຫ້ ໂດຍ ຜູ້ລະແສນຜູ້ລະໃດຫັ້ນນະ. ຄືລາວນີ້ລູກນ້ອຍເນາະ ແມ່ນ ລາວນີ້ກໍລູກນ້ອຍນະ. ແມ່ນ ກໍບຳລຸງແດ່ເດີລູກເຈົ້າເດີ ກະບາບ. ເຫັນ ບໍ່ຈຳເປັນກໍບໍ່ໃຫ້ກິນກໍຢ່າ ນົມຕຳມະລິນະ. ຫວານນີ້ດິ ຫາຊື້ ນົມເລັກຕາຊອຍ ນົມເລັກຕາຊອຍກໍຮູ້ສຶກວ່າຍັງຊິບໍ່ຢາກໄດ້ປານໃດເນາະ. ໂດຍ ແຕ່ກໍຍັງໄຄກວ່ານົມຕຳມະລິຢູ່. ກໍມັນກໍໄຄຢູ່. ມັນອັນນີ້ຕຳມະລິມັນເໝືອນເອົານ້ຳຕານມາຈາວນ້ຳຊື່ນະ. ແມ່ນ ນົມຕຳມະລິ ນົມກິນໃສ່ກະຈີ່. ແມ່ນ ໃສ່ກະຈີ່ປາເຕ ໃສ່ກະຈີ່ນະ. ບອກຢູ່ວ່າຫ້າມລ້ຽງເດັກທາລົກ. ແມ່ນໆ ຂຽນໄວ້ໃນຫັ້ນເລີຍ. ເຮົາບັດແຮ່ງລ້ຽງບັດນີ້ ກໍບໍ່ຕິເດ້ ກິນເນາະ ມັນບໍ່ມີນະ ບໍ່ຕິນ້ອງເພິ່ນ. ມັນຈຳເປັນແຫຼະ. ນ້ຳນົມຕົວເອງກໍບໍ່ອອກ ບັດນີ້ຊິເຮັດຈັ່ງໃດບັດນີ້. ແຕ່ເກົ່າແຕ່ລູກນ້ອງນີ້ບໍ່ໄດ້ກິນນົມ ຄືໄດ້ຊິຂາດໃຈ ແຕ່ວ່າຈະວ່ານ້ອງເອົາເງິນເປັນໂຕ 20 ພັນໄປຊື້ໃນບ້ານເທິງນ້ອຍ. ນົມເລັກຕາຊອຍ ນົມມະລິ ນົມກະປ໋ອງນະ. ໂດຍ ແຕ່ວ່າຄືລາວຊິຂາດ ຄືໄຄແດ່. ໂດຍ ກິນນົມຄືໄຄ ກິນນົມຕຳມະລິແລ້ວໄຄຊັ້ນບໍ່ດຽວນີ້? ບໍ່ ແບບແຕ່ບໍ່ໄດ້ກິນນົມເລີຍຫັ້ນນະ. ຈະບໍ່ເຂົ້າໃຈຄວາມໝາຍລາວເວົ້າບໍ່ນີ້? ແບບແຕ່ດົນຫັ້ນ ຕອນນ້ຳນົມນ້ອງເພິ່ນບໍ່ອອກ. ໂດຍ ຄືໃຈລາວຊິຂາດ. ໂດຍ ແຕ່ພໍໄດ້ໄປຊື້ນົມຕຳມະລິມາຈາວໃສ່ນ້ຳກິນລະໄຄແດ່. ໂດຍ ແບບຫຼາຍເປັນເດືອນແລ້ວບໍ່ໄດ້ກິນນົມຫັ້ນ ແຕ່ ກໍບໍ່ໄດ້ແມ່ນວ່າແຕ່ນ້ອງເພິ່ນດອກ ຫຼາຍທາງເໜືອນະ. ແມ່ນ ເພິ່ນບໍ່ມີເງິນກໍເຮັດຄືນ້ອງເພິ່ນນີ້ແຫຼະ. ທາງເໜືອເດ້ ລູກຫຼານຂ້ອຍຢູ່ເຮືອນກໍຍັງເຮັດເບິດຕະກີ້. ໂດຍ ເຮົາຈາວເນາະ ຈາງໆ ໂດດກິນ. ແມ່ນ ແຕ່ເດືອນຈ່ອຍກວ່ານີ້ ນ້ອງຂ້ອຍ ຈ່ອຍກວ່ານີ້ ເພື່ອນຄົນໜຶ່ງໃສ່ໂອ. ເພາະຕອນຊິອອກນົມໃສ່ໂອ ຄືກັນ. ອັນນີ້ກໍໄປຂໍແບບຂໍເຕົ້ານົມເກົ່າເພິ່ນ ແບບຂາດ ໃສ່ແລ້ວ. ຈັກເດືອນກໍລູກເຈົ້າລະ? ບໍ່ຈື່ຮອດເດືອນລູກຕົວເອງເດີບາດນີ້ ເບິ່ງຊົງນີ້. ຈຳບໍ່ໄດ້ບໍ່? ຈົດໄວ້ເດ້ເນາະ. 3 ເດືອນ. ຈົດໄວ້ເດີ ເພິ່ນເກີດເດືອນໃດ ວັນທີຫຍັງ ຫຍັງ ໃບກໍ ຈົດໄວ້. ນົມຊົງ ລູກບາລີນະ ນົມຜົງນະ. ໂດຍ ນົມໄຮຄິວບໍ່ ຕົວສີທອງບໍ່ໃຫ້ເພິ່ນກິນ. ແຕ່ນ້ອງເລເຕີກໍຍັງກິນເບີ 3 ໄວ້ດຽວນີ້. ຊົງເອົາ ແຕ່ວ່າຄູ່ມື້ ເພາະວ່າມັນບໍ່ໄຫວ. ຄູ່ມື້ນີ້ກິນນົມກ່ອງແລ້ວ ຄູ່ມື້. ມັນບໍ່ໄຫວ ຄືແບບວ່າເຮົາຫາເງິນບໍ່ທັນພີ່ນ້ອງ. ແບບມັນ ບັດນີ້ເອົາມາປ່ຽນເບີ 3 ຮູ້ສຶກວ່ານ້ອງເພິ່ນກິນບໍ່ແລ້ວວ່າດີ. ດຶງເດ້ ດຶງຕົວນັ້ນເນາະ. ມັນກໍຊິຈືດຈາງໄປຕິເນາະ. ແມ່ນ ແມ່ນບໍ່? ລົດຊາດມັນຊິບູດແລ້ວເນາະ. ລົດຊາດມັນຊິແຕກຕ່າງ. ແມ່ນ. ມັນເປັນເບີຂອງມັນຢູ່ເດ້. ມັນແລ້ວແຕ່ນົມອີກເດ້ ໄປກິນຖືກກິນບໍ່ຖືກຫັ້ນນະ. ໂດຍ. ກິນຖືກກິນບໍ່ຖືກ. ແຕ່ວ່າ ໃຜໃຫ້ນະ? ຈຳເປັນເດ້ຊະ ເພາະ ຢ່າບອກໃຫ້ລູກຈັ່ງ ເພາະວ່າໃຫ້ລາຄາມັນຍ່ອມເຍົາເດ້ ຄືລູກຂ້ອຍກໍໄດ້ ນະ. ບໍ່ໄດ້ວ່າແຕ່ລູກນ້ອງພອນໄດ້ຕິ? ເອົາ ລູກຂ້ອຍເອງຄືກັນເດ້. ລູກນ້ອງຍາວຄືກັນບໍ່? ເອີຍ ເວົ້າໄປເວົ້າມາແຮ່ງໄປຢູ່ທີ່ ກໍບອກນຳເອງ ເທື່ອພໍດີບໍ່ປະຕູນຊ່ອຍ ເມດຕາບໍ່? ກິນນົມຍັງລູກເຈົ້ານະ? ຄິວຄືກັນ ໄຮຄິວ ເປັນກ່ອງນີ້ບໍ່? ກ່ອງ ກ່ອງດູດຄືເລັກຕາຊອຍນີ້. ໂອ້ຍ ໜັກແລ້ວນະ ແພງເດ້. ເປັນແບບໃດຊັ້ນນະ? ກ່ອງນົມຜົງນີ້ບໍ່? ຜົງ ເປັນຜົງ ເບີ 3 ບໍ່? ສີທອງບໍ່? ບໍ່ ບໍ່. ສີນ້ຳເງິນ. ເບີ 3 ເນາະ. ໂອເຄ ຖາມຊື່ດອກ. ຖາມຄືວ່າຊິເອົາຊະນະ. ຖາມຊື່. ເອົາ ເຜື່ອມີມາກໍມີ. ຖາມເປັນ ຖາມເບິ່ງກ່ອນຮອບແລກເນາະ. ຖາມເປັນມາລະຍາດຊື່ດອກ. ເພາະວ່າມັນບໍ່ໄຫວ ເພິ່ນໃຫຍ່ຂຶ້ນ ໃຫຍ່ຂຶ້ນ ເພິ່ນກິນເກັ່ງເດ້ບາດນີ້. ນັບມື້ແລ້ວບໍ່ຍາວ. ກ່ອງໜຶ່ງ ອັນ ກໍທີ່ມັນມີຫ້າຖົງນະ. ບໍ່ໄດ້ຮອດເຄິ່ງເດືອນ. ມັນບໍ່ຕິແຫຼະ ລ້ຽງລູກຄົນໜຶ່ງກວ່າຊິໃຫຍ່ບໍ່ງ່າຍ. ບັດນີ້ຊື້ເບີ 3 ມາໃຫ້ເພິ່ນ ບັດຄືຍັງຊິເປືອງເຂົ້າໄປໜ້າບັດນີ້ ມັນຄ້າຍໆເພິ່ນກິນບໍ່ແລ້ວ ມັນກິນດຸ. ແຕ່ກະເບິ່ງອັນຊຸມລາວນີ້ກໍຊິໃຫຍ່ມານຳນົມຕາມະລິນີ້ ອ້າຍເບິ່ງຊຸມເຈົ້ານີ້ກະ ບໍ່ໄດ້ກິນນົມ ນົມແມ່. ໂດຍ. ຢ້ານວ່າ ນົມແມ່. ຄືບ່າວລີນີ້ຄືກັນ ບໍ່ໄດ້ວ່າດູຖູກດູແຄນໃຜໃດ໋ພີ່ນ້ອງ ເວົ້າເຖິງຄົນບ້ານນອກເຮົາຫັ້ນນະ. ໂດຍ. ກໍກິນເຂົ້າຫຍ້ຳ ຍັງຈຳໄດ້ຢູ່ ເຂົ້າຫຍ້ຳ ແມ່ຫຍ້ຳເຂົ້າໃຫ້ ແລ້ວກໍໝົກໃສ່ໃບຕອງ ແລ້ວກໍກິນ. ແມ່ນ ລຸ້ນເຮົາໄດ້ກິນ. ແມ່ນ ແລ້ວກໍກິນນົມ ກິນນົມແມ່ຫັ້ນແຫຼະ ບ່າວລີນີ້. ແມ່ ສ່ຳນ້ອງເຈົ້ານີ້ບໍ່ຈັກ ຜູ້ຊື່ໃຫຍ່ນີ້ ບໍ່ຄຳນະ. ຄຳ. ອ້າຍຍັງດູດນົມຢູ່. ດູດນົມແມ່ຢູ່. ພໍ່ຍັງໃຫຍ່ເນຍ. ພໍ່ຍັງໃຫຍ່ມາຕິດນົມນະ. ຍັງດູດນົມແມ່ຢູ່ຊັ້ນນະ ອາຍ ຍັງຈື່ຢູ່ ເຂົາເຈົ້າວ່າ ໂອ້ ໃຫຍ່ຍັງດູດນົມ ກິນນົມແມ່ຢູ່ຫັ້ນນະ. ໄປຄືກັນ. ບໍ່ໄດ້ຢາຈັ່ງນີ້ ດູດຄືເກົ່າ. 7-8 ປີ ແມ່ອຸ້ມໃສ່ຄາບລູດພ້ອມບໍ່? ຄືກັນ ໃຫຍ່ໄດ້ແມ່ອຸ້ມກັນ. ຊັ້ນຊິຍາວຂະຫຼາດຢູ່ເນາະ. ຫຍ້ຳ ແມ່ຫຍ້ຳເຂົ້າ ແມ່ໄປກ່ຽວເຂົ້າໝາກບາດ. ໂອ້ໂຫ ໂທ້ ຄັກ ຊິເຂົ້າກໍຫຍ້ຳ ເຈັບເກົ່າ ຫອມ. ເອົາ ພວກກິນໃບຕອງເນາະ. ພວກກິນໃບຕອງ ໃບຕອງລ້ຽງບໍ່? ໃບຕອງລ້ຽງ ໃບຕອງນີ້ເດ້ ໃບຫຍັງ ໃບເປົ້າ ໃບເປົ້າ ແມ່ນບໍ່ວະ? ໃບຕອງກວາງ ໃບຕອງກວາງ. ແມ່ນ ຫອມເດ້. ແມ່ຂ້ອຍ ແມ່ນເນາະ. ສາລະພັດແຫຼະ ລາວກ່ຽວເຂົ້າໝາກເນາະ ແລ້ວກໍພົ່ນໃສ່ໃນ ໂອ້ຍ ບໍ່ໄດ້ສີແຂ້ວ ບໍ່ໄດ້ຄົນເຮົາແຕ່ກີ້. ແຊບເສີຍ ແຕ່ກໍໝົກໃບຕອງຫອມກຸ ນ້ອງສາທິດນີ້ກໍທັນເດ້. ເຂົ້າຫຍ້ຳນີ້ ໃຜຫຍ້ຳໃຫ້ກິນ? ແມ່ເພິ່ນກັບແມ່ເຖົ້າ. ຊິທັນຢູ່ດອກ ຄັນວ່າເພິ່ນວ່ານີ້ນີ້. ບໍ່ ທຸກມື້ນີ້ກໍທັນນີ້ກັນ ແຕ່ຂ້ອຍ ຄົນໜ້າເຮົານີ້ ເພາະວ່າເຮົາຫຍ້ຳໃຫ້ກິນຍັງ ເຮົາບໍ່ມີເງິນຊື້ເຂົ້າກ່ອງ. ແມ່ນ. ເພາະຂະໜາດອາຍຸຊ່ຳນີ້ຍັງມາເລົ່າເລື່ອງສູ່ກັນຟັງໄດ້ຍາວເຕີບເລີຍເນາະ. ເນາະ. ຄັນເຖົ້າຊິຊ່ຳໃດ ຂ້ອຍເບິ່ງນີ້. ໂອ້ຍ ຈັບເຂົ້ານັ່ງຄຸຍກັນນີ້ ເບິດຄືນ ເບິດຄືນ. ນ້ອງພອນອອກຈາກນົມຈັກປີ? ບໍ່ຈື່ ບໍ່ຈື່ດອກ. ໂດຍ. ຈຳບໍ່ໄດ້ດອກ. ເຂົາ ແມ່ເພິ່ນໄດ້ລູກຫຼາຍເນາະ ຈ້ອຍໆ. ຊິໄດ້ອອກໄວເນາະ. ໂດຍ. ຈ້ອຍອີ່ຫຼ້ານີ້ກໍເບິ່ງ. ໂດຍ ຈ້ອຍແຕ່ ຂາດນົມນະ. ແມ່ນ. ພີ່ນ້ອງເອີຍເນາະ ມີແຕ່ປະມານນັ້ນເດີ ອ້າຍເມືອປະເດີບັດນີ້ເດີ. ໂດຍ. ກໍມານັ່ງຄຸຍກັນພີ່ນ້ອງ ມື້ຟັງເບິ່ງມື້ອື່ນຄັນທັນນະ ຊິສັ່ງໄມ້ເຂົ້າມາຕື່ມໃຫ້ອີກເດີ. ໂດຍ. ສັ່ງເຂົ້າມາເງິນ 10 ລ້ານທີ່ບໍ່ໄດ້ມີຫັ້ນແຫຼະ ຊິສັ່ງມາໃຫ້ນ້ອງໆເພິ່ນ ແຕ່ມັນຂາດມັນເຫຼືອເທົ່າໃດລະຈັ່ງຊິແຈ້ງພີ່ນ້ອງ FC ໃໝ່ ແຕ່ເລື່ອງຂາດມັນຂາດ ງົບເບິດນ້ອງພອນຕອນນີ້ຂາດຫຼາຍຢ່າງ ຫຼາຍຢ່າງແຮງພີ່ນ້ອງເອີຍເນາະ ແຕ່ວ່າເຮົາຊິສັ່ງໄມ້ຫຍັງມາຈັ່ງໃດຈັ່ງໃດກໍມື້ອື່ນຈັ່ງຊິແຈ້ງພີ່ນ້ອງໃໝ່ ຄັນໄດ້ສັ່ງມາກໍໄດ້ເນາະ. ໄປ ສົມຄວນແກ່ເວລາ ອ້າຍເດີນທາງເດີ ຢູ່ດີມີແຮງເດີຫຼ້າເດີ ໄປພັກໄປຜ່ອນຊະບັດນີ້ເດີ. ໂດຍ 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 ພີ່ນ້ອງມາສາມໜຸ່ມຄືເກົ່າເນາະ ສາມໜຸ່ມຊຸ່ມໃຈ ອາກາດ ອ້າວ ເຫັດປວກອອກ ໄປກ້າໂລດແລງນີ້. ບໍ່ມີ. ມີ ມັນບໍ່ໄດ້ຮ້ອນອີ່ຫຼີ. ຮ້ອນຢູ່ ຂ້ອຍຄືຮ້ອນແທ້ມື້ນີ້ ມັນຊິຂຶ້ນແລ້ວ ເສື້ອຂ້ອຍຈົນເປັນຂີ້ໄຄເຫັນບໍ່ ຄວາມຮ້ອນນະ. ຮະ ແທນທີ່ ແທນທີ່ ແທນທີ່. ໄປ ເອົາໄມ້ມາ ໂອເຄ ເສື້ອໃຜໃຫ້ໂຕນີ້? ເສື້ອອ້າຍຕິໃຫ້ໂຕນີ້. ອ້າຍຕິ ແມ່ນອ້າຍຕຽງບໍ່? ຄືຊິແມ່ນ. ເພາະວ່າທັງມີໃຜແດ່ຊະ? ມີສອງຄົນເຈົ້າແຫຼະ. ແຈກກັນ. ບໍ່ ຕຽງມາໃຫ້ຄັ້ງແລກ. ອັນນີ້ອ້າຍຕູນອັນນີ້. ຊັກຢູ່ບໍ່ນາງ? ບໍ່ໄດ້ຊັກຊ້ຳ. ອໍ ໃສ່ຄຸ້ມອີ່ຫຼີອັນນີ້. ກິນມັນອອກເນາະ. ບໍ່ ຜູ້ຂ້ອຍຊື້ໃຫ້ກໍບໍ່ເສຍດາຍນະ. ແມ່ນ. ໃສ່ຄຸ້ມ ໃສ່ຄຸ້ມອີ່ຫຼີ. ບໍ່ຫຼອກ ລາວຂີ້ຄ້ານຊັກ. ລາວບໍ່ມີແພັບຍັງວະ. ຢອກໆ ຊື່ໆ ໄດ້ແລ້ວບໍ່ແພັບນະ? ໂດຍ ໄດ້. ຈະເບິ່ງກ່ອນ ຊັກຜ້າແຂ່ງກັນບືນນີ້. ຊັກເດີ ຊັກເດີ ບືນເດີ. ມາ ເພື່ອຊັກຜ້າໃສ່ຄຸລາວ ເອົາກະຊາມໃຫ້ລາວນັ້ນ ເອົາມາເຮັດຫຍັງອ້າຍລາວອະ ເຮັດຫຍັງນີ້ລາວອະ ເອົາມາໄວ້ຊັກຜ້າວ່າ ລາວບໍ່ມີເດ້. ບືນຊັກເຮັດຫຍັງ ຍັງບືນນີ້. ໄປແລ້ວ ພໍແລ້ວ ໄປ ໄປ ຢູ່ດີມີແຮງພີ່ນ້ອງ. ໂດຍ ສະບາຍດີ. ຂອບໃຈຫຼາຍໆເດີ. ໂດຍ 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 ໂດຍ. ໄປ.